ເບື້ອງໜ້າວັດໂພທິຍາຣາມ ຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ນີ້ຄືທ່ານຜູ້ຊົມ ວັດນີ້ກໍອີກເປັນວັດໜຶ່ງທີ່ຢູ່ແຄມ ຕາບີນ້ອຍບໍ? ນີ້ເພິ່ນຈະມີ ໂອ້ ຕັ້ງແຕ່ 2010 ນີ້ ກະໂລ່ງໂປ່ງໆ ໂລດນີ້. ມີພະພຸດທະຮູບຫຼາຍອົງພໍສົມຄວນ. ເຮົາກໍຈະມາຈຸດທູບຈຸດທຽນໄດ້ ມາກາບໄຫວ້ສັກກາລະບູຊາ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນເຂົ້າວັດ. ວ່າເປັນຈຸດຖ່າຍຮູບພີ່ນ້ອງ ກໍຖືວ່າໃນແຕ່ລະວັດໃນຍຸກໃໝ່ເພິ່ນກໍຈະເຮັດແບບນີ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາພີ່ນ້ອງ. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມວັດໂພທິຍາຣາມຈອມແຈ້ງ ທີ່ກັບເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ຕອນນີ້ຂ້າພະເຈົ້າມາຢູ່ຕໍ່ໜ້າວັດລະ ນີ້ຄືທ່ານຜູ້ຊົມເຫັນນີ້ ເຫັນບໍ່? ເບື້ອງໜ້າວັດໂພທິຍາຣາມຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ນີ້ຄືທ່ານຜູ້ຊົມ ວັດນີ້ກໍອີກເປັນວັດໜຶ່ງທີ່ຢູ່ແຄມແມ່ນ້ຳຂອງ ຖືວ່າເປັນບັນຍາກາດທີ່ສວຍງາມພີ່ນ້ອງ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ໄປ ເຂົ້າໄປເບິ່ງເບື້ອງໃນພ້ອມກັນ. ຖືວ່າງາມເດ້ພີ່ນ້ອງ ໃນແຕ່ລະວັດຄ້າຍໆຄືກັນບໍ່ ພະຍານາກເພິ່ນຕົບແຕ່ງ ເປັນເກັດສີຂຽວ ສີເຫຼືອງ. ວັດໂພທິຍາຣາມຈອມແຈ້ງ ກໍຖືວ່າເຂົ້າມາສັງເກດເບິ່ງວ່າມີຜູ້ຄົນກຳລັງປັບປຸງ ນີ້ອາດຈະເຮັດເພດານພີ່ນ້ອງ ຈະເປັນຫຼັງໄມ້ ເປັນກຸຕິ ເປັນຫຼັງໄມ້ຊັ້ນເຄິ່ງ ຖືວ່າເປັນແບບເສົາໄມ້ ແບບຊົງລາວ ສວຍງາມ. ມາໃນຈຸດນີ້ກໍ ອັນນີ້ມັນກຸຕິ ນ້ອຍໆໃນກຸຕິ ຖ້າມັນໃຫຍ່ເອີ້ນສິມ. ກຸຕິກໍຄືວ່າບ່ອນຄູບານອນຫັ້ນພີ່ນ້ອງ. ໂອ້ຍ ການຕົບແຕ່ງນີ້ສວຍງາມ ເພິ່ນກໍໄດ້ປູກຕົ້ນໄມ້ດອກໄມ້ປະດັບປະດາຢູ່ໃນວັດດັ່ງກ່າວ. ໂອ້ ນອກຈາກນັ້ນແລ້ວມີສິງ ສິງນີ້ແມ່ນອາດຈະຍ້າຍ ແຕ່ກີ້ຕາມຈື່ບໍ່ຜິດຈະມີສິງຢູ່ທາງເບື້ອງແຄມຂອງພຸ້ນນະ ເຮັດປິ່ນໜ້າເຂົ້າໄປນ້ຳຂອງ ຄືຊິແມ່ນເພິ່ນກໍ່ສ້າງທາງມາແຄມຂອງ ເພິ່ນມ້າງອອກບໍ່ ຫຼືວ່າແນວໃດ ຍ້າຍມານີ້ບໍ່? ນີ້ສິງ ທັງແມ່ທັງລູກ. ກໍຖືວ່າຈະໃຫ້ທ່ານຜູ້ຊົມຊົມທາງເບື້ອງນີ້ນີ້ກ່ອນ. ຢູ່ໃນຊ່ວງກໍ່ສ້າງ ເພິ່ນກຳລັງເຮັດເພດານ ເຮັດເພດານ. ຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃນແຕ່ລະຕອນແຕ່ລະໄລຍະ ທີມງານຈະສ້າງສັນຊອກຫາໃຫ້ທ່ານຜູ້ຊົມມາໃຫ້ຊົມ. ຊ່ວງກຳລັງກໍ່ສ້າງພີ່ນ້ອງ. ໂອ້ຍ ມີດອກໄມ້ ຫໍກອງ ກອງ ໄປເບິ່ງໃກ້ໆໂລດ. ກອງ ບາງວັດກໍສາມຊັ້ນ ບາງວັດກໍສອງຊັ້ນ ນີ້ສອງຊັ້ນ. ນີ້ ຕາບີນ້ອຍບໍ? ນີ້ເພິ່ນຈະມີ ໂອ້ ຕັ້ງແຕ່ 2010 ນີ້ ກະໂລ່ງໂປ່ງໆໂລດນີ້. ນີ້ຈັບນີ້ ຕຳຕຶງ ປຸງ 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 ນີ້ ປ້ອນໃສ່ຕຳເອົາມືຟາດ ຕຶງ ຕຶງ. ກໍຈະເປັນສິມ ຈະມີພະພຸດທະຮູບຢູ່ໃນຫັ້ນພີ່ນ້ອງ. ກໍຖືວ່າເພິ່ນບໍ່ໄດ້ເປີດປະຕູ ຈະເປັນມື້ວັນມາຄະບູຊາ ຫຼື ວັນສິນ ວັນມີບຸນຕ່າງໆ ເພິ່ນຈະເປີດໃຫ້ຜູ້ຄົນເຂົ້າໄປສັກກາລະບູຊາຢູ່ໃນນັ້ນ. ລົງໄປບາດນີ້ ໄປເບິ່ງນີ້. ມາເບິ່ງສິມຈຸດນີ້ ເຫັນບໍ່? ກະຖືວ່າ ໂອ້ ມີບ່ອນໃສ່ບາດເທໂບເດ້ນີ້ທາງໃນ. ໂອ້ ສາທຸ ສາທຸ ໄດ້ເຂົ້າມາເຮັດ. ມີຕາຄວາຍ ມີຕາຄວາຍ. ສວຍງາມ ຕາຄວາຍບໍ່? ແບບລູກຫຼິ້ນຫັ້ນແຫຼະ ດີນີ້. ແບບນີ້ແຫຼະຫຼິ້ນນີ້. ມີຄົນຕາມມາກ່ອນ. ເນາະ. ຈະເປັນບ່ອນເບື້ອງໃນ ກໍຈະເປັນບ່ອນສິບ ທີ່ວ່າມາສັກກາລະບູຊາ ມາເຮັດບຸນເຮັດທານ ກໍສາມາດເຂົ້າໄປເບື້ອງໃນນີ້ໄດ້ພີ່ນ້ອງ. ກໍຖືວ່າຄ້າຍໆຄືວັດທົ່ວໄປ ໂດຍສະເພາະແມ່ນມື້ວັນສິນ ວັນສິນຕ່າງໆ ງານບຸນ. ອໍ ໂຕສິງເພິ່ນຍ້າຍມາຢູ່ນີ້ເດ້ ແຕ່ກີ້ຢູ່ທາງເບື້ອງແຄມຂອງພຸ້ນ. ເຮົາໄປເຫັນເດ້ພໍ່. ຮະ? ສິງ ນີ້ ທາງໜ້າວັດ ເມື່ອກີ້ຢູ່ພຸ້ນ. ເຮີ້ຍ ຢູ່ພຸ້ນກໍມີບໍ່? ໜ້າວັດ. ອໍ ໄປເບິ່ງບ່ອນນັ້ນຊະ. ຍ່າງໄປທາງນີ້ກ່ອນ ໄປເບິ່ງ ຈະມີຊ່າງກຳລັງມາກົບໄມ້ເຮັດເພດານສິມ. ເຫັນບໍ່? ຈະຖືວ່າ ຮະ? ອັນນີ້ບໍ່? ນີ້ຫຍັງບໍ່? ຈອມພະລັງ ຈອມທາດຫຍັງ? ນີ້ກໍຈະເປັນບ່ອນສິມທີ່ວ່າເຮົາມາເຮັດເພນເຮັດຫຍັງ ກໍຢູ່ໃນນີ້ພີ່ນ້ອງ. ໃນມື້ບຸນກໍຈະມີພໍ່ອອກແມ່ອອກມາເຂົ້າຟັງນີ້ ຟັງເທດຟັງທຳຢູ່ໃນນີ້ແຫຼະ. ຕອນນັ້ນຈະມີພະເຈົ້າທີ່ເພິ່ນປະຕິສັງຂອນຢູ່ໃນຈຸດນີ້ ເປັນບ່ອນຫາເຂົ້າຫານ້ຳ. ມາເຮັດບຸນຕ່າງໆ ກໍສາມາດມາຢູ່ນີ້ແຫຼະ. ເຫັນບໍ່? ທ່ານຜູ້ຊົມເຫັນ ຈຸດເທິງກໍຈະເປັນບ່ອນເພິ່ນທີ່ວ່າຫົດນ້ຳໃຫ້ຄູບາອາບ ຈະມີຮູຢູ່ຫັ້ນ ຖອກນ້ຳ. ໂອ້ ໄປບຸນເດືອນຫ້າ ເພິ່ນເອົານ້ຳຖອກ ແລ້ວນ້ຳຈະໄຫຼມາ ໄປອອກຮູໃຫ້ຄູບາອາບນ້ຳເດ້. ມີທຸກວັດ. ສາທຸ ສາທຸ ໄດ້ມາເຫັນເດີ ບຸນຕາ. ໂດຍສະເພາະແມ່ນມື້ບຸນປີໃໝ່ລາວເນາະ ເພິ່ນກໍຈະມາຫົດສົງພະຢູ່ໃນຈຸດນີ້. ມີພະພຸດທະຮູບຫຼາຍອົງພໍສົມຄວນ. ເຮົາກໍຈະມາຈຸດທູບຈຸດທຽນໄດ້ ມາກາບໄຫວ້ສັກກາລະບູຊາ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ ເຂົ້າວັດເຂົ້າວາ. ນີ້ກໍຈະເປັນບ່ອນສ່ຽງຊີນີ້ ຮັບບໍລິຈາກ ຕູ້ຮັບບໍລິຈາກທານ. ບັດນີ້ຈະອອກໄປທາງເບື້ອງນອກ. ໂອ້ ນີ້ຍັງຢູ່ບ່ອນເກົ່າຢູ່ສິງຫະ. ມີສິງ ຖະໜົນແຄມຂອງ ຢູ່ແຄມຂອງເລີຍພີ່ນ້ອງ. ເມື່ອກ່ອນນີ້ຈະບໍ່ມີຖະໜົນ ເພິ່ນກໍ່ສ້າງມາຫວ່າງໜຶ່ງນີ້ນະ ຫວ່າງປີກ່ອນ. ເພິ່ນປິດປະຕູເດ້ ຢູ່ໃນນີ້ ເພິ່ນບໍ່ໄດ້ ນີ້ເພິ່ນປິດປະຕູ ມີແຕ່ເບິ່ງເອົາພາຍນອກຊະ ທີ່ເປັນສິມເກົ່າແກ່ໆພໍສົມຄວນ. ຖືວ່າເອກະລັກການຕົບແຕ່ງຄ້າຍໆແບບວັດທົ່ວໄປ ແຕ່ວ່າສິມນີ້ຈະເປັນສິມທີ່ເກົ່າແກ່ແຕ່ດົນນານພໍສົມຄວນແລ້ວແຫຼະ. ມາເບິ່ງໃນສະພາບ ອັນນີ້ເອີ້ນວ່າຫຍັງ ຍັກບໍ່ນີ້? ຍັກ ຍັກຂຽວ ຍັກຂຽວ ຍັກແດງນັ້ນນະ ຍັກຂຽວ. ນີ້ແຫຼະສິງ. ສິງ ນີ້ໆ ເພິ່ນເປັນຄືເກົ່າ. ວ່າເປັນຈຸດຖ່າຍຮູບພີ່ນ້ອງ ກະຖືວ່າໃນແຕ່ລະວັດໃນຍຸກໃໝ່ເພິ່ນກໍຈະເຮັດແບບນີ້. ຮອດແລ້ວວັດໂພທິຍາລາມ ວັດຈອມແຈ້ງ ບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ຮະ ຕາຂຽວບໍ່? ອັນນັ້ນແຫຼະຕາແດງ. ໂອ້ ມານັ່ງຖ່າຍຮູບໄດ້ ແໝ ເຫັນບໍ່? ນີ້ຕາແດງບໍ່ລູກ? ຕາແດງ. ຕາແດງເນາະ. ສວຍງາມ. ບັດນີ້ເຫັນບໍ່ ຖະໜົນຫົນທາງນີ້ເພິ່ນກະເປັນບ່ອນລົດແລ່ນຜ່ານໄປຜ່ານມາ ຖະໜົນແຄມຂອງໄປພຸ້ນກໍເຂົ້າໄປໃນເມືອງ ສ່ວນໄປເບື້ອງນີ້ກໍອອກໄປຊອດພຸ້ນລະ ພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່າ. ນີ້ ວິດຈາກນີ້ແລ້ວເພິ່ນກໍຈະເປັນປູຢາງ ໃນສະເພາະເບື້ອງໜ້າວັດເພິ່ນປູເປັນທາງຄອນກຣີດ ແຄມນ້ຳຂອງເລີຍພີ່ນ້ອງ. ນັ້ນກໍເປັນຝັ່ງປະເທດເພື່ອນບ້ານນະຄອນພະນົມ. ບັນຍາກາດນີ້ສວຍງາມອີ່ຫຼີ ວັດນີ້ຢູ່ແຄມນ້ຳຂອງເລີຍເດີ. ອອກໄປຫັ້ນກໍໄປຊອດຖະໜົນ ທີ່ວ່າທີ່ຈິງແລ້ວເປັນເສັ້ນທາງຫຼັກ ແມ່ນເຂົ້າມາທາງເບື້ອງນີ້ເຂົ້າວັດພີ່ນ້ອງ. ອັນນີ້ຈະເປັນເສັ້ນທາງໃໝ່ ພາຍຫຼັງທີ່ກໍ່ສ້າງເສັ້ນທາງມານີ້ນະ. ເຫັນບໍ່ ກໍຈະມີຜູ້ຄົນ ມີລົດແລ່ນວຶ່ນວັ່ນວຶ່ນວັ່ນຢູ່ນີ້ ຈະມີລົດກຳລັງເດີນໄປເດີນມາ. ນີ້ກໍຈະເປັນບ່ອນຄົນມາເຮັດບຸນເຮັດທານຢູ່ໃນຈຸດນີ້. ໄປບັດນີ້ ໄປເຮືອນ ໄປພຸ້ນແຫຼະ ວັດໂພນສະອາດບັດນີ້. ມີຮົ່ມໄມ້ ຍັງ 3%. ປ່ຽນໄປເລີຍ. ເປັນຮົ່ມໄມ້ງາມດີ ເຢັນດີ. ການຕົບແຕ່ງຂອງເພິ່ນ ການຕົບແຕ່ງວັດນີ້ກໍຂຶ້ນກັບ ອັນນ່າ ຄະນະບ້ານ ຫຼືວ່າຫຍັງ ເຈົ້າອະທິການບໍດີວັດ ກໍຖືວ່າຈະອອກແບບແບບໃດໃຫ້ສວຍງາມ ກໍແລ້ວແຕ່ການປັບປຸງຂຶ້ນແຕ່ລະໄລຍະ ໂດຍອີງຕາມການໂມທະນາທານຈາກພໍ່ອອກແມ່ອອກ ຫຼືວ່າເຈົ້າອາວາດວັດນັ້ນເອງ ທີ່ວ່າອອກແບບຂຶ້ນມາຈະເຮັດໃຫ້ໄດ້ສວຍງາມ ຈະໃຫ້ເປັນສິ່ງທີ່ດຶງດູດຜູ້ຄົນ ອອກຕົນຍາດໂຍມເຂົ້າມາວັດຫຼາຍໆນັ້ນເອງພີ່ນ້ອງ ເພື່ອເປັນການເຮັດບຸນເຮັດທານ ເປັນຄວາມເຊື່ອຂອງສ່ວນບຸກຄົນກໍແລ້ວແຕ່. ມາຮອດນີ້ກໍຖືວ່າເອົາເປັນມຸມ 360 ອົງສາໃຫ້ທ່ານຜູ້ຊົມໃນວັດດັ່ງກ່າວ ວັດຈອມແຈ້ງ ຫຼືວ່າວັດໂພທິຍາຣາມ ຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕົວນີ້ຂໍຈົບເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.